ມາກັນອີກຕື່ມລອບໜຶ່ງທຸກຄົນ ທຸກຄົນ. ງານຝີມືຂອງຊ່າງໄທ ງານຝີມືຂອງຄົນໄທ ດຶງດູດ ແລ້ວກໍໂດນໃຈຕ່າງຊາດ. ຕອນນີ້ກໍແບບ ໂອ້ໂຫ ທຸກຄົນ ກ່ຽວກັບເລື່ອງຂອງລົດຍົນ ແລ້ວກໍລົດກ່ຽວກັບການກະເສດ ທຸກຢ່າງ. ຊ່າງໄທຄືຊ່າງທີ່ວ່າປະດິດແຕ່ງ ຄິດແຕ່ງ ສ້າງສັນທຸກຢ່າງ ເຂົາເກັ່ງຈິງໆນະທຸກຄົນ. ມາ ມື້ນີ້ກະທຸກຄົນ ຕາມຄຳຂໍຂອງ FC ຫຼາຍຄອມເມັນກັນເລີຍ. ມື້ນີ້ບ່າວພິມຂໍຈັດໃຫ້ກັບລົດກະບະແຕ່ງ. ຕ່າງຊາດເຂົາບອກວ່າ ໂດຍສະເພາະກໍເປັນຝຣັ່ງນະທຸກຄົນ ບໍ່ວ່າຈະເປັນຜິວດຳຜິວຂາວ ມື້ນີ້ມີຫຼາກຫຼາຍເລີຍ ຜູ້ຍິງຜູ້ຊາຍ ເຂົາເຈີລົດກະບະແຕ່ງ ສິ່ງຂອງຝີມືຂອງຊ່າງໄທ ບອກເລີຍວ່າຝຣັ່ງວ່າ ງານນີ້ພວກເຂົາຈະບໍ່ກັບມືເປົ່າ ຢາກຈະໄດ້ລົດກະບະແຕ່ງ ສິ່ງຝີມືຂອງຊ່າງໄທສັກຄັນ ຂ້າມນ້ຳຂ້າມທະເລໄປຂັບຢູ່ທີ່ບ້ານຂອງຕົວເອງນະທຸກຄົນ ວ່າມັນຈະເປັນໄປໄດ້ຫຼືບໍ່. ມື້ນີ້ເຮົາມາເບິ່ງຄລິບກັນທຸກຄົນ ໄປ! ຈັດມາທຸກຄົນ ມາເລີ່ມຈາກຄຸນລຸງຝຣັ່ງຄົນນີ້ກ່ອນນະທຸກຄົນ. ອັນນີ້ກະເບິ່ງຈາກການແຕ່ງຕົວແລ້ວກະຮູ້ແລ້ວວ່າ ເຂົາຈະຊອບຄວາມເລັວຂອງລົດຍົນເປັນການສ່ວນຕົວແນ່ນອນນະທຸກຄົນ. ພໍມາເຈີທຸກຄົນ ລົດກະບະແຕ່ງຊິ່ງ ເປັນຊ່າງຝີມືຂອງຊ່າງໄທນະທຸກຄົນ ມີຫຼາກຫຼາຍຄັນ ແລ້ວກະຫຼາກຫຼາຍສີ ກໍເລີຍມາຈອດໂຊໃຫ້ດູ. ລຸງຝຣັ່ງຄົນນີ້ມາເຈີກະ ໂອ້ຍ ອົດໃຈບໍ່ໄດ້ພີ່ນ້ອງເອີຍນະ ຂໍຖ່າຍຮູບກ່ອນ ເກັບໄວ້ໄປໃຫ້ພັນລະຍາດູ ດຽວຈະມາຂໍຊື້. ຂອບຄຸນຄັບ ຂອບຄຸນຄັບ. ເຂົາກະປົກມືບາຍບາຍນະທຸກຄົນ ຂໍເດີນຊົມລົດແປັບໜຶ່ງນະ ເພາະວ່າລົດແຕ່ລະຄັນກໍມີລວດລາຍແຕກຕ່າງກັນ ແລະວ່າທີ່ສະດຸດຕາກໍຄືເລື່ອງຂອງເຄື່ອງຍົນນະທຸກຄົນ ທີ່ວ່າມີການໃສ່ເຄື່ອງຍົນແບບ ໂອ້ໂຫ ຕົບແຕ່ງ ແຕ່ງແບບໂຫດໆເຂົ້າໄປເລີຍ ພ້ອມກັບເພັ້ນລາຍຫຼາກຫຼາຍຢ່າງເຂົ້າໄປໃນລົດນະທຸກຄົນ. ມາອີກຕື່ມຄຸນລຸງຄົນໜຶ່ງທຸກຄົນ ຄຸນລຸງຝຣັ່ງຄົນນີ້ກໍ ໂອ້ຍ ທຸກຄົນ ແບບໃຈແບບຍັງຊິ່ງຢູ່ຫັ້ນນະ ເຈີລົດກະບະແຕ່ງຊິ່ງສວຍຂອງຄົນໄທເຂົ້າໄປ ໂອ້ໂຫ ຍົກໂປ້ໃຫ້ເລີຍທຸກຄົນ. ມັນຄັກຫຼາຍ ມັນຄັກຫຼາຍ. ຂໍເດີນດູສຳຫຼວດແປັບໜຶ່ງກ່ອນ. ນີ້ກະຈອດໃຫ້ດູອີກຕື່ມຫຼາຍຄັນທຸກຄົນ. ລຸງຝຣັ່ງຄົນນີ້ກະຍັງບໍ່ພໍນະ ຂໍເດີນດູແປັບໜຶ່ງກ່ອນນະທຸກຄົນ. ໂອ້ຍ ຍົກໂປ້ອີກແລ້ວ ຖືກໃຈທຸກຄັນ. ເຂົາບອກວ່າດຽວຈະໄປຫາຕັງແລ້ວມາຊື້ຂັບນະທຸກຄົນ. ນອກຈາກນັ້ນກໍຍັງມີມໍເຕີໄຊແຕ່ງ ແຕ່ງຊິ່ງແບບນີ້ເລີຍທຸກຄົນ. Very good ຍົກໂປ້ໃຫ້ເລີຍ ນີ້ ຖືກໃຈຢ່າງແຮງ. ມາອີກຕື່ມຄັນໜຶ່ງທຸກຄົນ ນີ້ກໍຊື້ເປັນທີ່ຮຽບຮ້ອຍແລ້ວນະ. ອັນນີ້ກໍເປັນຄົນຝຣັ່ງ ຄົນຕ່າງຊາດທຸກຄົນ ຂໍຂັບໃຫ້ດູເລີຍ. ໂອ້ໂຫ ເທ່ມາກທຸກຄົນ ສີຄ້າຍໆກັບສີອະໄລນະ ສີແດງ ແດງມ່ວງ. ບາງຄົນກໍຊື້ແລ້ວ ທີ່ວ່າມາອາໄສຢູ່ປະເທດໄທມາຫຼາຍປີ ກໍຊື້ເປັນຂອງຕົວເອງ. ມາອີກຕື່ມຈຸດໜຶ່ງທຸກຄົນ ນີ້ກໍຕອນກາງຄືນນະ ພໍເປີດໄຟຂຶ້ນມາແຮງເປັນທີ່ສະດຸດຕາສະດຸດໃຈໃຫ້ກັບນັກທ່ອງທ່ຽວຊາວຕ່າງຊາດທຸກຄົນ. ທຸກຄົນກໍ ໂອ້ໂຫ ແຕ່ງຕົວດີເລີຍນະ ບອກເລີຍວ່າແມ່ນແຕ່ຄົນລວຍທັງນັ້ນເລີຍທີ່ມາຊົມທຸກຄົນ. ນີ້ບາງຄົນກໍໄປຕວດດູເຄື່ອງຍົນ ແລ້ວກໍ ໂອ້ໂຫ ປົບມືໃຫ້ເລີຍ. ໄຟແສງສີ ເຄື່ອງສຽງຈັດເຕັມນະ ລະບົບທຸກຢ່າງ. ມາອີກຕື່ມຄຸນພໍ່ຝຣັ່ງສອງທ່ານນີ້ທຸກຄົນ ມາເຫັນແລ້ວ ໂອ້ຍ ຕ້ອງຂໍແວະດູກ່ອນ. ດູແລ້ວຄຸຍກັບເພື່ອນ ໂອ້ຍ ເຮົາຈະຕ້ອງຈັດສັກຄັນນະເພື່ອນ ເຮົາຈະຕ້ອງຈັດລົດສວຍໆແຕ່ງໆແບບນີ້ນະ. ນີ້ ຄົນຂັບລົດກະບະເຂົາກະຍົກຖ່າຍໃຫ້ດູເລີຍທຸກຄົນ. ໂອ້ໂຫ ມັນເທ່ມາກນະ. ຄຸນພໍ່ສອງຄົນນີ້ເຂົາບອກວ່າ ວ້າວ ງານນີ້ຂໍໄປຖອນຕັງກ່ອນ ດຽວສັນຈະກັບມາຢູ່ປະເທດໄທແລ້ວຈະຊື້ນະ ຂັບອວດສາວໆໃຫ້ດູ. ນີ້ very good. ແລະອີກຕື່ມຄັນໜຶ່ງທຸກຄົນ ອັນນີ້ກໍຄ້າຍໆກັບ ເຂົາເອີ້ນອະໄລນະ ລົດ ເໝືອນກັບລົດກະບະສົ່ງພັດສະດຸເລີຍທຸກຄົນ ແຕ່ວ່າມັນນອກເໜືອຈາກນັ້ນທຸກຄົນ ການແຕ່ງ ບ່າວພິມເຫັນທີແລກຄິດວ່າໄຟໄໝ້ນະທຸກຄົນ ແຕ່ວ່າມັນບໍ່ແມ່ນ ກໍຄືເຂົາປ່ອຍໄຟອອກມາໄດ້ ແລ້ວກໍປ່ອຍຄວັນແບບນີ້ເລີຍທຸກຄົນ. ໂອ້ໂຫ ເທ່ມາກ ຄັນນີ້ຖືວ່າເປັນລົດອີກຕື່ມຄັນໜຶ່ງທີ່ບ່າວພິມບໍ່ເຄີຍເຫັນມາກ່ອນທຸກຄົນ ແບບນີ້ເລີຍນະ. ດ້ານຫຼັງກໍຈະເປັນເໝືອນກັບຫ້ອງເກັບຂອງນະທຸກຄົນ ເໝືອນກັບລົດສົ່ງພັດສະດຸຫັ້ນແຫຼະ ແຕ່ວ່າໄຮໄລຢູ່ທີ່ນີ້ເລີຍນະທຸກຄົນ ຢູ່ດ້ານໜ້າຂອງລົດ ການຕົບແຕ່ງໄດ້ອອກມາເທ່ມາກໆທຸກຄົນ. ນີ້ກໍໜ້າຈະແມ່ນເປັນງານແຂ່ງລົດແຕ່ງສວຍໆຂອງເມືອງໄທບໍນະທຸກຄົນ. ສວຍມາກ ຄັນນີ້ສີເຫຼືອງ. ວ້າວ ທຸກຄົນ ແຕ່ລະຢ່າງທີ່ວ່າຝຣັ່ງເຂົາຕັ້ງໃຈຈະມາດູມາຊົມທຸກຄົນ. ມາດູໜຸ່ມໆຝຣັ່ງສອງຄົນນີ້ທຸກຄົນ. ໂອ້ຍ ເຈີຈອດຢູ່ແຄມທາງກໍຕ້ອງຂໍແວະຖ່າຍຮູບໄວ້ກ່ອນ. ດຽວກັບໄປບ້ານ ສັນຈະເອົາໄອເດຍການ ແຕ່ງລົດສວຍໆຂອງຊ່າງໄທ ຂອງຄົນໄທນີ້ໄປທຳຢູ່ທີ່ບ້ານຂອງສັນ ນີ້ນະທຸກຄົນ. ເຈີສອງຄັນກໍຖ່າຍສອງຄັນ ເຈີສາມຄັນກໍຂໍຖ່າຍຮູບຖ່າຍຄລິບສາມຄັນ. ນອກຈາກນັ້ນທຸກຄົນ ໂອ້ໂຫ ອັນນີ້ໜ້າຈະແມ່ນເຂົາມາຈອດເຂົ້າຮ້ານດຣິງ ຮ້ານກິນດື່ມບໍ່ນະທຸກຄົນ ເຍອະມາກ. ມາດູພໍ່ໜຸ່ມຝຣັ່ງ ຜູ້ບ່າວຝຣັ່ງຄົນນີ້ທຸກຄົນ. ຄັນນີ້ເບິ່ງຄືວ່າທຳມະດານະທຸກຄົນ ແຕ່ວ່າ ໂອ້ໂຫ ທີ່ຈິງມີຫຼາຍຄົນມາສະດຸດມາກ. ຄລິບນີ້ແບບ ລົດຄັນນີ້ບ່າວພິມໄປເຈີມາແບບຫຼາຍຄລິບແຮງທຸກຄົນ. ຝຣັ່ງສອງໜຸ່ມນີ້ເຖິງກັບຂໍສ່ອງເຂົ້າໄປດູດ້ານໃນວ່າມັນມີອະໄລບ້າງ. ເຂົາບອກວ່າ ໂອ້ໂຫ ດູຂ້າງນອກອາດຈະທຳມະດາ ແຕ່ຂ້າງໃນນີ້ແບບໂຄດເທ່ນະ ສາມາດຍົກຂຶ້ນຍົກລົງໄດ້ທຸກຄົນ ລໍ້ຂອງລົດ. ຊອບໃຈ ຊອບໃຈ. ມາອີກຕື່ມສອງໜຸ່ມທຸກຄົນ. ນີ້ກໍອາດຈະເປັນລົດຂອງສາວໄທນະ ເຂົ້າມາຈອດ ແລ້ວຝຣັ່ງເຂົ້າມາເຈີທຸກຄົນ. ສັນຂໍໃຫ້ເພື່ອນຂອງສັນຂຶ້ນໄປນັ່ງຂ້າງໃນໄດ້ໄໝນະ ຂໍດູກ່ອນ ວ່າ ຝຣັ່ງຄົນນີ້ກໍຂໍດູພາຍໃນກ່ອນທຸກຄົນ. ມາ ຂໍເຂົ້າໄປນັ່ງ ເຂົາບອກ ໂອ້ໂຫ ທຸກຄົນເບິ່ງສີໜ້າ ເບິ່ງແອັກຕິງຂອງເຂົາ ເບິ່ງຣີແອັກຊັນຂອງເຂົາທຸກຄົນ. ໂອ້ ວ້າວ ໂອ້ ວ້າວ ນີ້ ມັນເບິ່ງຄືທຳມະດານະທຸກຄົນ ແຕ່ທີ່ຈິງມັນມີລູກຫຼິ້ນອະໄລເຍອະແຍະໄປໝົດເລີຍທຸກຄົນ. ນີ້ ຄັນນີ້ກໍຖອດດ້ານໜ້າໃຫ້ດູທຸກຄົນ ດູເຄື່ອງຍົນ. ຄຸນພໍ່ຝຣັ່ງຍົກໂປ້ບໍ່ຢຸດເລີຍທຸກຄົນ. ອັນນີ້ກໍບ່າວພິມວ່າມັນໜ້າຈະແມ່ນຝຣັ່ງເນາະ ໂດຍປົກກະຕິຕ່າງຊາດເຂົາຈະມັກແບບປະເພດລົດຍົນທີ່ວ່າມັນມີການແຕ່ງສວຍງາມແບບແປກໆຕາຢູ່ແລ້ວນະທຸກຄົນ. ເພາະວ່າຢູ່ບ້ານເຂົາກໍອາດຈະເປັນອີກສະໄຕໜຶ່ງ. ນີ້ ມາດູຜູ້ສາວຝຣັ່ງທຸກຄົນ ສາວຝຣັ່ງຄົນນີ້ນະ ຂໍຂັບໜ່ອຍ. ກະບະແຕ່ງຊິງນະທຸກຄົນ ຈອດປະໄວ້ໃຫ້ດູນານແລ້ວ. ດິສັນຂໍຂັບໜ່ອຍໄດ້ໄໝ? ຂໍຂັບແປັບໜຶ່ງນະທຸກຄົນ. ເຂົາກໍຂໍຂັບແປັບດຽວທຸກຄົນ ບໍ່ ຂັບໄປທາງໜ້ານິດໜ່ອຍ ແຄ່ນີ້ກໍດີໃຈແລ້ວ. ໂອ້ ມັນວ້າວມາກ ດິສັນຊອບມາກເລີຍ. ດຽວຈະໄປຂໍຕັງຂອງແມ່ມາຊື້. ອັນນີ້ກໍມາຕໍ່ອີກຕື່ມຄລິບໜຶ່ງ ຄົນນີ້ເຂົາບອກວ່າເປັນໜຸ່ມເຢຍລະມັນນະ ອາຍຸກໍສັກປະມານສັກ 20 ນີ້ແຫຼະນະ ຍັງໜຸ່ມໆຢູ່ເລີຍ. ໜຸ່ມເຢຍລະມັນຄົນນີ້ມາຂໍນັ່ງທຸກຄົນ. ຄັນນີ້ກໍຄົງຈະຖືກໃຈແຮງ ເພາະວ່າມີຫຼາຍຄັນໂຊໃຫ້ດູ ແຕ່ວ່າເຂົາຂໍນັ່ງຄັນນີ້ ແລ້ວກໍພ້ອມກັບຄຸນແມ່ນະທຸກຄົນ. ມາທັງຄອບຄົວເລີຍນີ້ນະທຸກຄົນ. ເຂົາມາທັງຄອບຄົວເພື່ອຈະມາດູລົດກະບະແຕ່ງຂອງຊ່າງໄທ ຂອງຄົນໄທທຳເອງທຸກຄົນ. ຂໍເກັບພາບເກັບຄລິບວິດີໂອກັບໄປດູທີ່ບ້ານກ່ອນນະ ແລ້ວຕັດສິນໃຈກັບມາທີ່ໄທອີກຕື່ມຄັ້ງໜຶ່ງ ຈະມາຊື້ໃຫ້ລູກຊາຍຂອງສັນ. ນີ້ ຄົນເຢຍລະມັນນະທຸກຄົນ. ນີ້ມາທັງຄອບຄົວເລີຍສາມຄົນ. ຄຸນພໍ່ກໍເປັນຄົນຖ່າຍຄລິບນະທຸກຄົນ. ໂອ້ຍ ມັນເປັນຫຍັງທີ່ວ່າເຮັດໃຫ້ເຈົ້າຂອງລົດກໍຄົງຈະແບບຍິ້ມບໍ່ຮຸບທຸກຄົນ. ມາດູຄົນນີ້ທຸກຄົນ ບ່າວພິມຢາກໃຫ້ທຸກຄົນໄດ້ເບິ່ງວ່າ ນີ້ຄືຄົນຜິວດຳ ຝຣັ່ງຜິວດຳທຸກຄົນ. ຫຼັງຈາກທີ່ເຂົາລອງຂັບແລ້ວ ຂັບເສັດແລ້ວ ໂອ້ໂຫ ມັນໂດນໃຈສັນຈິງໆ. ໂອ້ ໂອເຄເລີຍ ຊອບມາກ ມັນແຮງມາກ ແລ້ວກໍຕົບແຕ່ງໄດ້ສວຍມາກນະທຸກຄົນ. ນີ້ ຄວາມຊື່ນຊອບຂອງພວກເຂົາກັບລົດກະບະແຕ່ງຊິງ ຫຼືວ່າລົດກະບະແຕ່ງສວຍ ຝີມືຂອງຄົນໄທ. ປິດທ້າຍດ້ວຍໜຸ່ມຝຣັ່ງຄົນສຸດທ້າຍທຸກຄົນ. ຂໍນັ່ງແດ່ເດີ ເຈົ້າຂອງລົດ. ນີ້ ຂໍນັ່ງ ຂໍນັ່ງ ແລ້ວກໍຂໍຂັບໄປດ້ວຍນະ. ມີແຕ່ຄັນສວຍໆທຸກຄົນ. ໂດຍສະເພາະກໍຄືຖືກໃຈທີ່ສຸດກໍໜ້າຈະເປັນຝຣັ່ງລຸ້ນຄຸນພໍ່ນີ້ແຫຼະ. ເພາະວ່າເຂົາກໍອາດຈະເປັນແບບນັກຊິງມາກ່ອນນະ ພໍມາທ່ຽວປະເທດໄທແບບນີ້ທຸກຄົນ. ໂອ້ໂຫ ງານເປີດໂຕ ຫຼືງານໂຊລົດແຕ່ງຂອງຊ່າງໄທ ເຂົາກໍຕ້ອງໄປດູ. ບາງຄົນກໍບັງເອີນໄປເຈີ ຈອດຢູ່ຕາມຂ້າງທາງ ຢູ່ຕາມຮ້ານກິນດື່ມຫຍັງຕ່າງໆ ທຸກຄົນ ເຂົາຕ້ອງຢຸດຖ່າຍຄລິບ ຖ່າຍວິດີໂອເກັບໄວ້ ເພາະວ່າມັນສວຍຊະເຫຼືອເກີນ. ທຸກຢ່າງກໍຄືແບບດັງຂ້າມທະວີບ ຂ້າມໂລກກັນໄປເລີຍນະທຸກຄົນ ກັບຊ່າງໄທ ບໍ່ວ່າຈະເປັນການແຕ່ງລົດຍົນ ເຄື່ອງຊອກ ເຄື່ອງສຽງ ແຕ່ງລົດອະໄລນະ ລົດກ່ຽວຂ້າວ ລົດດຳ ລົດຫຍັງກະ ໂອ້ໂຫ ເຍອະແຍະໄປໝົດທຸກຄົນ. ເອົາແບບນີ້ກໍແລ້ວກັນ ຄລິບຕໍ່ໄປຢາກໃຫ້ທຸກຄົນຄອມເມັນບອກພິມວ່າຢາກໃຫ້ພິມທຳຄລິບກ່ຽວກັບຫຍັງ ທີ່ວ່າທຳໃຫ້ຝຣັ່ງຕ້ອງວ້າວກັບງານຝີມືຂອງພີ່ນ້ອງຊາວໄທ ຂອງຊ່າງໄທທັງໝົດ. ໃຫ້ທຸກຄົນຄອມເມັນບອກວ່າພິມ ດຽວພິມຈະໄປເອົາຄລິບມາໃຫ້ທຸກຄົນໄດ້ດູວ່າມັນຈິງຫຼືໄມ່ ເພື່ອຈະເຜີຍແຜ່ຊ່ວຍກັນທຸກຄົນ ກັບງານຝີມືຂອງພີ່ນ້ອງຊາວໄທນັ້ນເອງ. ຂອບຄຸນຫຼາຍໆຄົນ ເຈີກັນຄລິບຕໍ່ໄປເດີພີ່ນ້ອງ.